ສະບາຍດີເດີ ສະບາຍດີ ສະຫວັດດີ ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້. ມື້ນີ້ອອນພາທຸກຄົນມາເກັບບັກຂາມເນາະ ຕາມຮິມເຊເນາະ ບັກທຸ່ງບັກຂາມ ຫຼົ່ນໂປເປໂປເປເນາະ. ຢາກເກັບຢູ່ບັກມ່ວງເນາະ ແຕ່ມັນບໍ່ທັນຮອດຍາມບັກມ່ວງ ມາເກັບບັກຂາມກັນເດີທຸກຄົນ. ມາລຸ້ນ ເວົ້າວ່າລົມ ບໍ່ຮູ້ເປັນຫຍັງລະ ບ້ານນ້ອງອອນມື້ນີ້ລົມແຮງໆເນາະທຸກຄົນ. ບັກຂາມຫຼົ່ນແທ້ຫຼົ່ນວ່າທຸກຄົນ ບັກຂາມສົ້ມເລີຍ ບໍ່ແມ່ນບັກຂາມຫວານ. ມື້ນີ້ນ້ອງອອນກໍຢູ່ເຮືອນລະລະເນາະ ບໍ່ໄດ້ໄປທາງໃດ ແມ່ວ່າບໍ່ໃຫ້ໄປທາງໃດ. ອຸ້ຍ ຄືຕົກໃສ່ຫົວເນາະທຸກຄົນ. ທຸກຄົນເບິ່ງໝາກຂາມພຸ້ນເນາະ ເຮົາບໍ່ຕ້ອງຂຶ້ນເນາະທຸກຄົນ ແບບມັນຫຼົ່ນມາເອງເລີຍ. ຖືກະຕ່າມາ ໂອ້ ຂ້ອຍຢ້ານເຕັມເລີຍກະຕ່າເນາະ ພຸ້ນ ບັກຂາມແທ້ ບັກຂາມຫວານເນາະ. ອູ້ ຫຼົ່ນ ບັກຂາມສົ້ມ ເຮົາຊິເກັບເມືອປອກໄວ້ກິນຍາມຝົນລົງໄຮ່ລົງນາເນາະ ພໍໄດ້ໃສ່ຕຳບັກຫຸ່ງ ຕົ້ມຂຽດ ຕົ້ມກົບ ຕົ້ມອັນນັ້ນອັນນີ້ເນາະ. ໄປ ເຮົາຊິພາທຸກຄົນໄປເກັບກັນເລີຍ ຫຼາຍອີ່ຫຼີເນາະທຸກຄົນ ພູຖີບເລີຍ ຕັ້ງແຕ່ໝາກຂາມ. ຜູ້ທຸກຄົນເບິ່ງຮິມເຊເລີຍ ໃກ້ຮິມເຊເລີຍ ນ້ອງອອນມາເນາະ ມາເກັບບັກຂາມຕາມຮິມເຊເນາະ. ຜູ້ລົມຄວາມແຮງ ນ້ຳຈົນເປັນຄື້ນເປັນຄື້ນເລີຍເນາະທຸກຄົນເນາະ. ນ້ອງອອນກໍຊິເລີ່ມເກັບເລີຍເດີທຸກຄົນເດີ ມາເລີ່ມມາເກັບບັກຂາມນຳກັນເດີທຸກຄົນ. ມະຂາມໂຄດຫຼາຍເລີຍເນາະ. ໂອ້ ເກັບຄາວດຽວຈະເຕັມກະຕ່າເລີຍ ຍັງຊິໄດ້ເອົາກະສອບມາໃສ່ເລີຍເນາະ ເອົາກະສອບມາໃສ່ເອົາເລີຍທຸກຄົນ. ແນວນີ້ຫຼົ່ນແທ້ຫຼົ່ນວ່າເນາະ. ເບິ່ງຄາວດຽວເຕັມກະຕ່າແລ້ວເນາະທຸກຄົນ. ທຸກຄົນເບິ່ງຄວາມຫຼາຍຂອງໝາກຂາມ ແຕ່ວ່າມັນຍັງຫຼົ່ນຫຼາຍເລີຍເນາະ ພູຖີບເນາະ ແນວລົມມັນແຮງເນາະ ພູ ລົມພູ ແຮງແທ້ແຮງວ່າເນາະ ພູ. ມື້ນີ້ຈະເກີດຫຍັງຂຶ້ນຢູ່ບ້ານນ້ອງອອນເນາະ ລົມແທ້ໆເທິງໆເນາະທຸກຄົນ. ຮູ້ວ່າທາງຝັ່ງໄທກໍລົມ ເບິ່ງແດ່ໝາກຂາມ ຜູ້ເລັກກົບໝາກຂາມເນາະ ຫຼົ່ນໃສ່ຫົວເລີຍເນາະ ປົກເປັກປົກເປັກ. ດຽວນ້ອງອອນໄປຫາກະສອບມາໃສ່ກັນເລີຍທຸກຄົນ. ໂອ້ ທຸກຄົນເບິ່ງລົມຄວາມແຮງ ໂອ້ຍ ມາກັບແມ່ເນາະ ມາເກັບໝາກຂາມກັບແມ່ ແມ່ກໍເຕັມກະປຸເນາະ ເກັບຈົນຊິເຕັມກະສອບພຸ້ນ. ເບິ່ງທຸກຄົນມັນຫຼົ່ນ ໂອ້ ເບິ່ງ ແມ່ກໍເກັບຈັ່ງໃດຈັ່ງໃສ່ເນາະ ເກັບໝາກຂາມເມື່ອຍເນາະ. ຜູ້ນ້ອງອອນກໍເຕັມກະຕ່າເລີຍ ກະສອບມັນກໍຊິເຕັມແລ້ວເນາະທຸກຄົນ ທັງລົມທັງເມື່ອຍເນາະ. ທີ່ລູກບັກຂາມ ອູ້ ຫຼາຍໆ ເຕັມກະສອບເລີຍ. ຄົນເບິ່ງ ໄດ້ພໍດີກະສອບໜຶ່ງ ກະຕ່າໜຶ່ງ ແມ່ກໍຍັງເກັບກັນຍັງໃຫຍ່ ມາເກັບບັກຂາມ ກິນນຳເຊທຸກຄົນ ໂຄດເມື່ອຍເລີຍ ຫຼົ່ນມາຊິໄດ້ປະມານສອງສາມສອບພຸ້ນເນາະ ຄົນເບິ່ງລົມ ອູ້ ລົມແຮງອີ່ຫຼີອີ່ຫຼໍ. ໜ້າໄມ້ກໍຫຼົ່ນມາໃຫຍ່ ໂອ້ ມື້ນີ້ຈະເປັນຫຍັງເນາະ ພາຍຸເຂົ້າ ທຸກຄົນເບິ່ງລົມແທ້ລົມວ່າເນາະ ລົມອີ່ຫຼີອີ່ຫຼໍ. ນ້ອງອອນກໍເກັບບັກຂາມໄດ້ເຕັມກະຕ່າເນາະ ແລ້ວກໍກະສອບໜຶ່ງເຕັມເລີຍ ມີແຕ່ໝາກຂາມເລີຍ ຄືວ່າບໍ່ໄດ້ຂຶ້ນຍົນຈົນຫົວຍ່ອງເບິດ ບໍ່ໄດ້ຂຶ້ນແຕ່ເກັບບັກຂາມໄດ້ດອກ ບໍ່ຕ້ອງຈຳເປັນຕ້ອງໄປຂຶ້ນເນາະ ເພາະວ່າມື້ນີ້ລົມມາແຮງໆ ແຕ່ລະມື້ຮ້ອນໆເນາະ ບ້ານນ້ອງອອນມື້ນີ້ໂຄດລົມເລີຍທຸກຄົນເນາະ. ນ້ອງອອນກໍຊິມາເວົ້າເລື່ອງ ນ້ອງອອນຖ່າຍຄລິບອີກເນາະ ນ້ອງອອນຖ່າຍຄລິບແນວໃດກໍບໍ່ມີວິວເນາະ ຫຼືວ່າຊີວິດນ້ອງອອນມັນຊິສ່ຳນີ້ບໍ່ເນາະທຸກຄົນ ມັນຊິບໍ່ກ້າວໜ້າຄືໝູ່ບໍ່ ມັນຊິໄດ້ສ່ຳນີ້ອີ່ຫຼີບໍ່ເນາະທຸກຄົນເນາະ. ນ້ອງອອນກໍເມື່ອຍໃຈແລ້ວເນາະທຸກຄົນເນາະ ເມື່ອຍໃຈເມື່ອຍກາຍເນາະ ຈະເຮັດຄລິບແນວໃດຈະຊິມີວິວເນາະ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເນາະ ຫຼືວ່ານ້ອງອອນຕ້ອງໜີຈາກບ້ານໄປຫາທຳງານບໍ່ ມັນຊິຮອດຈຸດໂຕນັ້ນແລ້ວບໍ່ທຸກຄົນ. ເມື່ອຍເນາະ ເຫື່ອຈົນແຕກຈົນແຕນວືບເນາະທຸກຄົນເນາະ ເມື່ອຍແທ້ເມື່ອຍວ່າເນາະ ເມື່ອຍອີ່ຫຼີຫຼໍເນາະ. ບໍ່ມີແນວເຮັດກໍເລີຍມາເກັບໝາກຂາມທຸກຄົນ ບ້ານນ້ອງອອນນີ້ບໍ່ໄດ້ຊື້ບໍ່ໄດ້ຂາຍເນາະ ເກັບໄວ້ຊື່ໆເນາະ ເຂົາກະ ຈັກເຂົາຊື້ໂລເທົ່າໃດເນາະ ນ້ອງອອນບໍ່ເຄີຍແຕ່ຢາກຂາຍເນາະ ພໍໄດ້ກິນຂະໜົມເນາະ ຍັງກິນຂະໜົມຢູ່ ເປັນເດັກນ້ອຍ ທີ່ຍັງກິນຂະໜົມ ເອົາມາປອກເນາະ ປອກໄວ້ ໝາກຂາມສົ້ມເນາະທຸກຄົນ ບໍ່ແມ່ນໝາກຂາມຫວານ ຄັນມີຄົນຊື້ນ້ອງອອນກໍຂາຍເນາະ ຊິປອກໃຫ້ເນາະ ຫຼືວ່າຊື້ເປັນໝາກເລີຍບໍ່ ຫຼືວ່າຊື້ເປັນປອກແລ້ວຊີ້ບໍ່. ໂຄດສົ້ມ ແຕ່ວ່າຜັກໂຄດງາມເນາະ. ແມ່ເມືອນະເມື່ອຍເນາະ ລາວວ່າເມື່ອຍຫຼາຍ ລາວວ່າຊິເກັບມາຫຍັງ ຈັກຊິມີຄົນຊື້ຈັກບໍ່ເນາະ ຈັກຊິມີຄົນຊື້ຄົນຂາຍ ແມ່ປົບເມືອເນາະ ລາວເມື່ອຍນະ ຕື່ມລາວກໍເຖົ້າແດ່ເນາະ. ມື້ນັ້ນກໍໄປແຍ່ ເພິ່ນກໍໄປແຍ່ໄຂ່ມົດແດງໄດ້ປະມານຖ້ວຍໜຶ່ງ ມາໃຫ້ນ້ອງອອນກ້ອຍເນາະ ນ້ອງອອນກ້ອຍສູ່ເພິ່ນກິນເນາະ. ເພິ່ນມາເກັບບັກຂາມ ເຫັນເພິ່ນເກັບບັກຂາມໄດ້ ເພິ່ນກໍມາເກັບນຳເນາະ ເພິ່ນກໍໄດ້ປະມານສອງສາມກະປູ ເພິ່ນກໍເມືອເນາະ ເມື່ອຍ ເພິ່ນວ່າຊິວ່າເປັນວິນ ເພິ່ນວ່າ. ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນຊາວລາວໃຕ້ ເບິ່ງເພິ່ນບັກຂາມ ເຕັມກະຕ່າເລີຍເນາະ ບັກຂາມ ຂາມແທ້ບັກຂາມຫວານເນາະ ທຸກຄົນເນາະ ຂາມອີ່ຫຼີເນາະ. ມາເກັບບັກຂາມບ້ານນ້ອງອອນເດີ ບ້ານນ້ອງອອນບໍ່ມີເງິນບໍ່ມີຄຳ ມີແຕ່ແນວຢູ່ແນວກິນ ມີແຕ່ກົບ ມີແຕ່ຂຽດ ມີແຕ່ປາປູ ແລ້ວມີຢູ່ກຸ້ງ ກໍມີຢູ່ກຸ້ງຂີ້ຄອຍ ບັກຂອກບັກຂາມ ງົວກໍມີ ກໍມີພໍໄດ້ກິນໄດ້ຢູ່ເນາະທຸກຄົນ. ຖືກພາຍຸເຂົ້າມາແລ້ວເນາະ ດຽວນ້ອງອອນໄປເກັບບັກຂາມຕໍ່ກັນເດີທຸກຄົນເດີ. ຫຼົ່ນເລີຍເນາະ ບັກຂາມ. ນ້ອງເກັບຂາມມາແລ້ວ ໄດ້ສອບໜຶ່ງ ຕຽມປອກບາດນີ້ ປອກເປືອກ ແມ່ກຳລັງປອກຢູ່. ນີ້ ເຂົາບໍ່ຊື້ແລ້ວບໍ່? ແຕ່ວ່າປີເຂົາຊື້ເນາະ ມີໃຜຂຶ້ນເນາະ ຂາມງາມ ເພິ່ນງາມ ສະຈຸນບໍ່ຂຶ້ນ ມີແຕ່ອາລະວາດ. ຈັກໄປໃສຄືບໍ່ເຫັນ.